ກຽມມາສະເຫຼີມສະຫຼອງນຳກັນເດີພີ່ນ້ອງເດີ ເມືອງທ່າແຂກ ແຂວງຄຳມ່ວນ ອະລັງການອີ່ຫຼີ. ຢູ່ທາງໜ້າເວທີເປັນທີ່ຮຽບຮ້ອຍ ຄືທ່ານຜູ້ຊົມເຫັນຢູ່ໃນນີ້ ຢູ່ທີ່ບ້ານຈອມແຈ້ງ ເມືອງທ່າແຂກ ແຂວງຄຳມ່ວນ ເພິ່ນສວຍງາມເລີຍ. ສະບາຍດີ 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 ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັດບັນນາພີ່ນ້ອງ ຈະນຳພາທ່ານຜູ້ຊົມໄປຮັບຊົມເວທີຄອນເສີດພີ່ນ້ອງ ກ່ອນປີໃໝ່ລາວທີ່ຈະມາເຖິງນີ້ ທີ່ຢູ່ເມືອງທ່າແຂກ ແຂວງຄຳມ່ວນ. ຕອນນີ້ຂ້າພະເຈົ້າມາຢູ່ນີ້ແຫຼະ ໃກ້ກັບໄຟແດງທີ່ເມືອງທ່າແຂກ ແຂວງຄຳມ່ວນ ຈະນຳພາທ່ານຜູ້ຊົມໄປຮັບຊົມພຸ້ນ ບັນຍາກາດການກະກຽມເວທີທີ່ເພິ່ນຈະຈັດຂຶ້ນໃນປີໃໝ່ລາວປະຈຳປີ 2026 ທີ່ເມືອງທ່າແຂກ ແຂວງຄຳມ່ວນພຸ້ນ ຄືຖະໜົນເສັ້ນນີ້ເນາະ. ນີ້ອອກຈາກໄຟແດງ ໄຟແດງໃຈກາງເມືອງ ແລ້ວກໍຈະໄປທາງພຸ້ນແຫຼະ ບ້ານຈອມແຈ້ງ ທາງໂຮງໝໍແຂວງພຸ້ນ ເພິ່ນຈັດເວທີຢູ່ພຸ້ນ. ໄປຮັບຊົມພ້ອມກັນເດີ. ເພິ່ນຈະຈັດໃນລະຫວ່າງວັນທີ 14 15 16. ມື້ນີ້ກໍເວລາ 14 ໂມງ 30 ນາທີ ຂອງວັນທີ 12 ເດືອນ 4 2026 ນີ້ໃກ້ຈະມາເຖິງລະ ໃນການສະເຫຼີມສະຫຼອງປີໃໝ່ ຄ.ສ. 2026 ແລະກໍ ພ.ສ. 2569 ທີ່ຈະມາເຖິງໃນອີກບໍ່ພໍເທົ່າໃດວັນຂ້າງໜ້ານີ້. ນີ້ ຕອນນີ້ເພິ່ນກຳລັງຕົບແຕ່ງເວທີທີ່ທ່ານຜູ້ຊົມເຫັນພີ່ນ້ອງ ເພິ່ນກໍຈັດຢູ່ໃນຂອບເຂດນີ້ແຫຼະ ຂອບເຂດນີ້ມັນຈະຂຶ້ນກັບບ້ານຈອມແຈ້ງ ເມືອງທ່າແຂກ ແຂວງຄຳມ່ວນ. ເພິ່ນກໍໄດ້ມີການຕົບແຕ່ງປະຕູໂຂງ ນີ້ ໂອ້ ສວຍງາມເນາະ. ນີ້ປະຕູໂຂງຖືວ່າເຮັດແບບງາມໆ ນີ້ມີເວທີເພິ່ນຕັນເສັ້ນທາງເລີຍພີ່ນ້ອງ. ນີ້ຄືທ່ານຜູ້ຊົມເຫັນຢູ່ໃນນີ້ ກ່ອນອື່ນຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາ ດ້ວຍຄວາມຊົມ. ນີ້ຈະມາສັງເກດເຫັນບໍ່ ມີປ້າຍບັກໃຫຍ່. ອໍ ປ້າຍນີ້ກໍຮອດບ້ານສົມສະໜຸກ ອອກໄປບ່ອນນີ້ກໍເລື່ອງແຄມຂອງແນ່ ກໍປ້າຍບັກໃຫຍ່ ໄຮໂດຣບີຊ ເບຍລາວ. ໂອ້ ເພິ່ນໃຫ້ເຂົ້າໄປເບິ່ງໃນເບິ່ງກ່ອນ. ນີ້ປະຕູໂຂງໃຫຍ່ພີ່ນ້ອງ. ການກະກຽມງານຂອງເພິ່ນ ເພິ່ນໄດ້ເລີ່ມຈະຈັດຂຶ້ນໃນລະຫວ່າງວັນທີ 14 15 16 ເດືອນ 4 2026. ຢືນຢູ່ນີ້ຖ້າເດີ ພໍຊິຍ່າງໄປກ່ອນ. ນີ້ ເພິ່ນກໍໄດ້ມີການກະກຽມກາຟຸ້ຍ ກາຟຸ້ຍ ໂອ້ ສຸດຍອດພີ່ນ້ອງ. ນີ້ຈະມີຟຸ້ຍນີ້ ເພິ່ນຕັນຢູ່ທາງເວທີ. ເບື້ອງນີ້ກໍຈະມີບູດຂາຍອາຫານຂອງກິນ. ນີ້ແຫຼະພີ່ນ້ອງ ວັນທີ 14 15 16 ພີ່ນ້ອງມາເດີ ເມືອງທ່າແຂກ ແຂວງຄຳມ່ວນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ກະຢູ່ໃນຊ່ວງທີ່ເພິ່ນກຳລັງກະກຽມຕິດຕັ້ງເວທີສະແດງນີ້. ໂອ້ ກຳລັງຕິດຕັ້ງ ກໍຈະມີໄຟແສງສີອະລັງການທີ່ເນາະ ພີ່ນ້ອງ. ນີ້ກໍຈາກນັ້ນເພິ່ນກໍຈະມີການພົ່ນໂຟມ ພົ່ນໂຟມອອກມາ ກໍຈະມີຜູ້ຄົນມານັ່ງຫຼິ້ນນີ້ ຢູ່ໃນຈຸດນີ້. ນີ້ກໍຈະເປັນຈຸດໜຶ່ງ ເພິ່ນຈະເອົາຟຸ້ຍເປັນໂຕະ ຖືວ່າເຮົາກໍສາມາດເຂົ້າມາຮັບຊົມມ່ວນຊື່ນໄດ້. ກໍຖືວ່າອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາຈະໄດ້ເກັບພາບບັນຍາກາດໃນຊ່ວງເພິ່ນກະກຽມນີ້ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ຈຸດນີ້ກໍຈະເປັນຈຸດເພິ່ນພົ່ນໂຟມຂຶ້ນມາ. ໄຮໂດຣບີຊ ກຳລັງກະກຽມຕິດຕັ້ງ. ນີ້ພີ່ນ້ອງ ນີ້ກໍຈະເປັນພົ່ນນ້ຳ ພົ່ນໂຟມອອກນີ້ ສັງເກດ. ຂ້າພະເຈົ້າກໍຄືບໍ່ໄດ້ມາເຫັນໃກ້ໆຈັກເທື່ອນີ້. ເພິ່ນແລ່ນເດີນທໍ່ນ້ຳເປັນທີ່ຮຽບຮ້ອຍ ຄືທ່ານຜູ້ຊົມເຫັນ. ວ່າທ່ານຜູ້ຊົມນີ້ ຕອນນີ້ຂ້າພະເຈົ້າມາຢູ່ທາງໜ້າເວທີເປັນທີ່ຮຽບຮ້ອຍ ຄືທ່ານຜູ້ຊົມເຫັນຢູ່ໃນນີ້ ຢູ່ທີ່ບ້ານຈອມແຈ້ງ ເມືອງທ່າແຂກ ແຂວງຄຳມ່ວນ. ເພິ່ນກໍຈະມີຈັດການສະເຫຼີມສະຫຼອງປີໃໝ່ລາວປະຈຳປີ 2026 ຍິ່ງໃຫຍ່ ຄືວ່າໃນປີ 2026 ກໍຈັດອີກ 2025 ກໍຈັດເຊັ່ນກັນພີ່ນ້ອງ. ປິດຖະໜົນເສັ້ນທາງນີ້ ສວຍງາມ ກຽມມາສະເຫຼີມສະຫຼອງນຳກັນເດີພີ່ນ້ອງເດີ ເມືອງທ່າແຂກ ແຂວງຄຳມ່ວນ ອະລັງການອີ່ຫຼີ. ດ້ານນັ້ນກໍຈະເປັນຈຸດນີ້ ຈົນຮອດພຸ້ນແຫຼະ ໄຟແດງ ເພິ່ນກໍຈະປິດຖະໜົນເສັ້ນນີ້ ເພິ່ນປິດມາໄດ້ 3-4 ວັນລະ ຢູ່ໃນຊ່ວງກະກຽມຕິດຕັ້ງເວທີນັ້ນເອງ. ຟຸ ຟຸຍນີ້ເອົາມາເຮັດເປັນໂຕະອາຫານເດ້ພີ່ນ້ອງ ມາກໍມາຢືນກິນ ຢືນມ່ວນຊື່ນໄດ້. ຄວາມພ້ອມເປັນທີ່ຮຽບຮ້ອຍ. ມື້ນີ້ກໍເປັນວັນທີ 12 ເດືອນ 4 2026 ນັ້ນເອງ. ກໍຖືວ່າໃນຖະໜົນດັ່ງກ່າວນີ້ມີເປັນສະຖານທີ່ໜຶ່ງທີ່ສະດວກສະບາຍພີ່ນ້ອງ. ໃນຍາມມື້ຄືນເພິ່ນກໍໄດ້ມີການເປີດໄຟແສງສີຕິດຢູ່ໃນຕົ້ນໄມ້ ຕົ້ນໝາກຫາບງົວພີ່ນ້ອງ ກໍຖືວ່າເປັນຮົ່ມເຢັນດີນັ້ນເອງ. ພຸ້ນ ຖ້າວ່າເຮົາອອກໄປທາງເບື້ອງນີ້ກໍຈະໄປຊອດພຸ້ນແຫຼະ ບ້ານເຫຼົ່າໂພໄຊ ພະທາດເມືອງເກົ່າ. ໂອ້ ນີ້ໄປຊອດທາງພະທາດເມືອງເກົ່າພີ່ນ້ອງ ທາງ ກໍຖືວ່າໃນປີ 2025 ເພິ່ນກໍໄດ້ມີການຈັດຢູ່ໃນຈຸດນີ້ພີ່ນ້ອງ. ກໍຖືວ່າຢູ່ນີ້ກໍຈະເປັນໂຮງຮຽນມັດທະຍົມຕອນປາຍເມືອງທ່າແຂກ ແຂວງຄຳມ່ວນ. ໃນຈຸດທີ່ທ່ານຜູ້ຊົມເຫັນນີ້ຖືວ່າເປັນປ່າຕົ້ນໄມ້ຕົ້ນຫາບງົວນະ. ໃນທຸກໆປີກໍຈະມີງານສະແດງ ງານໂອດອບຢູ່ຕາມເສັ້ນທາງເບື້ອງຊ້າຍເບື້ອງຂວາມືນີ້ ເພິ່ນກໍຈະຂາຍຢູ່ໃນນີ້ແຫຼະ. ໄປຮອດພຸ້ນກໍຈະຮອດພຸ້ນທາງບ້ານເຫຼົ່າໂພໄຊ ແລ້ວກໍໂຮງໝໍແຂວງ ແລ້ວກໍພະທາດເມືອງເກົ່າຢູ່ສຸດພຸ້ນພີ່ນ້ອງ. ກໍຖືວ່າຕົ້ນໄມ້ທີ່ທ່ານຜູ້ຊົມເຫັນນີ້ ໃນເມື່ອກ່ອນນີ້ເປັນຕົ້ນທີ່ສູງພໍສົມຄວນ. ເພິ່ນໄດ້ມີການລານງ່າມັນລົງເພື່ອຫຼີກລ່ຽງງ່າມັນຫັກ. ເພິ່ນກໍໄດ້ລານລົງ ແລະ ຖືວ່າການອະນາໄມຕະຫຼອດພີ່ນ້ອງ ກໍສັງເກດບໍ່ ສວຍງາມ ຄືທ່ານຜູ້ຊົມເຫັນງາມປະຈັກຕາ. ໃນສ່ວນເບື້ອງທາງຍ່າງທີ່ທ່ານຜູ້ຊົມເຫັນນີ້ ກໍຈະເປັນຈຸດໜຶ່ງທີ່ເປັນສະຖານທີ່ເພິ່ນໄດ້ມີການຈັດງານຕ່າງໆ ໂດຍສະເພາະແມ່ນງານຂາຍສິນຄ້າໂອດອບຕ່າງໆ ເພິ່ນກໍມັກຈັດຢູ່ໃນຈຸດນີ້ເຊັ່ນເຄີຍ. ໂອ້ ເພິ່ນວ່າຖືກຊ່ວງກຳລັງຕົ້ນໝາກຫາບງົວກຳລັງປົ່ງໃບນັ້ນເອງ. ພຸ້ນ ທາງເບື້ອງຫຼັງເວທີ ທາງເບື້ອງຫຼັງເວທີ ແລ້ວກໍທາງເບື້ອງໜ້າເວທີ ກຳລັງຕິດຕັ້ງ. ບໍ່ງ່າຍເດ້ພີ່ນ້ອງ ກ່ອນຈະຕິດຕັ້ງໄດ້ກໍໃຊ້ເວລາເກືອບເປັນທິດນີ້. ເພິ່ນປິດຖະໜົນນີ້ກໍເກືອບຊິເຂົ້າອາທິດໜຶ່ງລະ ເກືອບ 5 ວັນ 6 ວັນລະເດ້. ມີໂຄງຕ່າງໆ ເພິ່ນຈັດແບບແໜ້ນໜາ ເພາະວ່າສິ່ງທີ່ຫຼີກລ່ຽງບໍ່ໄດ້ໄພທຳມະຊາດນັ້ນກໍຄືເປັນຝົນຕົກແຕ່ລະປີ ເພື່ອຫຼີກລ່ຽງແບບຊັ້ນ ເພື່ອຮັບປະກັນນັ້ນເອງ. ນີ້ກໍຈະເປັນໂຮງຮຽນມັດທະຍົມສຶກສາຕອນປາຍ ທ່າແຂກ ແຂວງຄຳມ່ວນ. ໂອ້ ທາງນີ້ກໍຈະເປັນອ່າງນ້ຳ. ໂອ້ ອ່າງນ້ຳພີ່ນ້ອງ. ໂອ້ ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມຕອນຕໍ່ໄປນັ້ນເອງພີ່ນ້ອງ. ຮອດມື້ວັນທີ 14 15 16 ກໍຈະໄດ້ມາ ຖ້າມີໂອກາດກໍຈະໄດ້ມາຮັບຊົມ ມາຫຼິ້ນພີ່ນ້ອງ ມາເຕັ້ນ ມາເບິ່ງ ມາມ່ວນ ມາຊື່ນໃນການຫຼິ້ນບຸນປີໃໝ່ປະຈຳປີ 2026 ແລະກໍ ພ.ສ. 2569 ທີ່ຈະມາເຖິງນີ້. ອ້າວ ຄືບໍ່ຖ້າຢູ່ຮົ່ມພຸ້ນນະລູກ? ຮ້ອນເດ້ ຖ້າຢູ່ຮົ່ມແມ. ຮະ? ຢ່າມານະເພາະ. ໃນນີ້ກໍຈະເປັນຫ້ອງການສຶກສາເມືອງທ່າແຂກ ແຂວງຄຳມ່ວນນັ້ນເອງ. ເພິ່ນກໍໄດ້ ຖືວ່າກະກຽມໃກ້ຈະສຳເລັດເປັນທີ່ຮຽບຮ້ອຍ ຍັງອີກພຽງເທົ່າໃດວັນ 1 ວັນພີ່ນ້ອງ ຄືນີ້ວັນທີ 12 ແລ້ວກະ 13 ວັນທີ 14 ເພິ່ນຈະໄດ້ເລີ່ມລະ. ກະຖືວ່າຄືຟຸຍ ຖ້າຜູ້ຊົມເຫັນວ່າເພິ່ນກະເປັນບ່ອນຮອງຮັບນັກທ່ອງທ່ຽວ ຫຼືວ່າແຂກທີ່ເຂົ້າມາຮ່ວມໃນງານນີ້ ເພິ່ນກໍຈະໃຊ້ແບບຟຸຍນີ້ເປັນໂຕະທີ່ວ່າໃຫ້ຜູ້ຊົມເຂົ້າມາຫຼິ້ນໃນສະເຫຼີມສະຫຼອງປີໃໝ່ໃນປີ 2026 ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ. ໃນປີ 2025 ກໍມີເຊັ່ນກັນພີ່ນ້ອງ ກໍຂ້າພະເຈົ້າກໍເຄີຍໄດ້ມາ ໄດ້ເອົາລົງ ແລະກໍສາມາດໄປເບິ່ງວິດີໂອຍ້ອນຫຼັງໄດ້. ແຕ່ວ່າມາໃນປີ 2026 ຈະເປັນວົງໃໝ່ ມາສັງເກດເບິ່ງນີ້ ໄຮໂດຣບີດ ຈະເປັນວົງໃໝ່ທີ່ມາຕິດຕັ້ງຢູ່ຈຸດເກົ່ານີ້ເອງ. ປີ 2025 ເພິ່ນກໍເປັນໂຕະເປັນຕັ່ງໄປຮຽບຮ້ອຍ. ບັດນີ້ນຳພາທ່ານຜູ້ຊົມມາຮອດນີ້ແລ້ວ ບັດນີ້ຈະຂີ່ເລາະຊົມເມືອງໄດ້ ບັດນີ້ອອກຈາກຈຸດພີ້ແຫຼະ ຈາກໄຟແດງແລ້ວຈະໄປທາງບ້ານ ທາງຕະຫຼາດຫຼັກ 2 ແລ້ວຈະກັບບ້ານພີ່ນ້ອງ. ນີ້ກໍເປັນພາບບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ນຳພາທ່ານຜູ້ຊົມມາຮັບຊົມ ຢູ່ໃນງານກະກຽມຈະສະເຫຼີມສະຫຼອງປີໃໝ່ ເຊິ່ງເປັນວົງດົນຕີແບບທີ່ວ່າມ່ວນຊື່ນທີ່ໃນຊ່ວງວັນທີ 13 14 15 16 ນັ້ນເອງ. ທີ່ວ່າສວນປະຕູໂຂງນີ້ເພິ່ນກໍໄດ້ຕິດຕັ້ງມາໄດ້ 2-3 ປີແລ້ວພີ່ນ້ອງ ກໍເພິ່ນກໍບໍ່ໄດ້ເອົາອອກ ເພິ່ນກໍປະໄວ້ໃນນີ້ເລີຍນີ້ ຖືວ່າເປັນແບບໜຶ່ງປະດັບປະດາທີ່ຢູ່ທາງເມືອງທ່າແຂກ ແຂວງຄຳມ່ວນນັ້ນເອງ. ບັດນີ້ຈະນຳພາທ່ານຜູ້ຊົມກັບບ້ານພີ່ນ້ອງ ອອກໄປທາງເມືອງ ໄປເລາະຊົມກາງເມືອງອີກໜຶ່ງ ເພື່ອເພິ່ນຈະມີການກະກຽມແບບໃດຢູ່ໃນຖະໜົນກາງເມືອງ ຈາກພີ້ແຫຼະໄຟແດງຈົນຮອດຕະຫຼາດຫຼັກ 2 ຮອບວົງວຽງ ຈະເດີນທາງໄປ ໄປ. ໄປ. ປາຕິໄປເດີນທາງ ແລ້ວກໍຈະເດີນທາງກັບບ້ານພ້ອມກັນ ໄປຮັບຊົມບັນຍາກາດໃນກາງເມືອງທ່າແຂກ ໃນຊ່ວງເພິ່ນກະກຽມຫຼິ້ນສະເຫຼີມສະຫຼອງປີໃໝ່ ຄ.ສ. 2026 ແລະ ຄ.ສ. 2569 ທີ່ຈະມາເຖິງ. ນີ້ກໍຈະເປັນໂບດກາໂຕລິກທ່າແຂກ ທີ່ຂຶ້ນກັບບ້ານອານາສົມສະໜຸກ ເມືອງທ່າແຂກ ແຂວງຄຳມ່ວນນັ້ນເອງ. ແຕ່ວ່າອາກາດກໍຮ້ອນພໍສົມຄວນພີ່ນ້ອງເອີຍ ໃນປີ 2026 ນີ້ກໍບໍ່ແຕກຕ່າງຫຍັງກັບອັນນ່າໃນປີ 2025 ຮ້ອນທຸກໆປີພີ່ນ້ອງ. ສະພາບອາກາດນີ້ມີການປ່ຽນແປງຈາກເມື່ອກ່ອນໄປຫຼາຍເທົ່າຕົວເລີຍທີດຽວ. ນີ້ກໍເປັນໄຟແດງທີ່ຢູ່ເທດສະບານໃຈກາງເມືອງທ່າແຂກ. ບັດນີ້ຈະພາທ່ານຜູ້ຊົມມາຮັບຊົມຖະໜົນເສັ້ນກາງເມືອງ. ນີ້ຈະອອກຈາກນີ້ໄປກໍຈະເປັນອີກໜຶ່ງຖະໜົນ ເພິ່ນກໍໄດ້ມີການປະດັບປະດາ ສັງເກດຈະມີທຸງຊາດລາວ ທຸງພັກ ເພິ່ນກໍໄດ້ຕົບແຕ່ງທີ່ກ່ອນໜ້ານີ້ພີ່ນ້ອງ ກໍເມືອງທ່າແຂກເພິ່ນກໍໄດ້ປະກາດເດ້ ປະກາດອັນນ່າຮີດນ້ຳໜໍ່ ແລ້ວກໍຂຸນຮີດນ້ຳໜໍ່ຂຶ້ນເປັນອັນນ່າມໍລະດົກໂລກ. ເພິ່ນກໍໄດ້ຕົບແຕ່ງທຸງຊາດທຸງພັກທີ່ວ່າຢູ່ສອງຂ້າງທາງທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ພີ່ນ້ອງ. ກໍອີກໜຶ່ງບັນຍາກາດທີ່ສວຍງາມ. ກໍຖືວ່າໃນຊ່ວງເທດສະການປີໃໝ່ວັນທີ 14 15 16 ນີ້ ຢູ່ຕາມເສັ້ນທາງເບື້ອງຊ້າຍ ແລະ ເບື້ອງຂວາໃນທຸກໆປີພີ່ນ້ອງ ເພິ່ນກໍໄດ້ມີການຫຼິ້ນຫົດສົງນ້ຳຢູ່ຕາມແຄມທາງນັ້ນເອງ. ພຸ້ນແຫຼະ ຈຸດຫຼັກໆ ແລ້ວແມ່ນຢູ່ທາງເບື້ອງໜ້າພຸ້ນ ໃນໂຊນເບື້ອງເຂດນີ້ແທ້ກໍຈະບໍ່ຫຼາຍປານໃດ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງພີ່ນ້ອງ. ໄປ ກໍຄ່ອຍເດີນຄ່ອຍຊົມຄ່ອຍເບິ່ງການກະກຽມຕ່າງໆ ທີ່ຢູ່ໃນປັດຈຸບັນນີ້. ກໍຖືວ່າຄືເປັນເມືອງນ້ອຍ ແຕ່ວ່າການຫຼິ້ນນີ້ພີ່ນ້ອງ ມ່ວນຊື່ນເດ້ພີ່ນ້ອງ ຢູ່ທາງເມືອງທ່າແຂກ ແຂວງຄຳມ່ວນ. ໃນສ່ວນຕຶກເສົາສັນຍານຂອງໂທລະສັບນີ້ ຂອງລາວໂທລະຄົມນີ້ ໃນເມື່ອຄືນເພິ່ນກໍໄດ້ມີເກີດໄຟແສງສີ ຄົງເປັນຫໍເອຟເຟິລຂອງລາວ. ທີ່ຈິງແລ້ວມາໃນຍາມເມື່ອຄືນ ພີ່ນ້ອງເຫັນໄຟແສງສີມ່ວນ ງາມ. ນີ້ເຮົາມາເມື່ອກາງເວັນກໍຈະເປັນປະມານນີ້. ໃນສອງຟາກທາງກໍຈະມີເຮືອນຜູ້ຄົນຂາຍປະເພດເຄື່ອງຕ່າງໆ ກໍຈະເປັນອາຊີບຫຼັກໃນປະຊາຊົນທີ່ອາໄສຢູ່ໃນເທດສະບານເມືອງທ່າແຂກ ທີ່ເປັນຄ້າຂາຍ. ແຕ່ວ່າຂອບເຂດຊານເມືອງໄທກໍຈະເປັນເຮັດນາເຮັດສວນ ເຮັດໄຮ່ປູກຝັງລ້ຽງສັດເປັນອາຊີບນັ້ນເອງ. ອາກາດກໍຮ້ອນແທ້ໆ ພີ່ນ້ອງເອີຍ ຫຼິ້ນນ້ຳຈັ່ງໃດກໍຍັງຮ້ອນຢູ່. ບາດນີ້ ບິ່ງນຳກັນ. ທົດລອງສຽງ. ທົດລອງສຽງເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ບາງເຮືອນກໍໄດ້ກະກຽມເປັນທີ່ຮຽບຮ້ອຍນີ້ ຄືຈຸດນັ້ນກໍຈະເປັນນີ້ ກະກຽມເປັນຕູບເປັນຫຍັງ ເພື່ອຈະຫຼິ້ນສະເຫຼີມສະຫຼອງປີໃໝ່ນັ້ນເອງ. ທ່ານຜູ້ຊົມ ອັນນີ້ກໍຈະເປັນ ອັນນ່າ ຂອບເຂດບ້ານໜອງບົງ ບ້ານນາບົງ ຈະເປັນຂອບເຂດບ້ານ ບ້ານຫຍັງວະ? ກໍຖືວ່ານີ້ສັງເກດເບິ່ງລົດກໍບໍ່ຫຼາຍປານໃດຫັ້ນແຫຼະພີ່ນ້ອງ ໃນປີນີ້ ເພາະວ່າຖືກຊ່ວງໄລຍະນ້ຳມັນມັນແພງ ແລ້ວກໍເຮັດໃຫ້ຜູ້ຄົນກໍບໍ່ໄດ້ວ່າຈະມານຳໃຊ້ລົດຫຼາຍພໍເທົ່າໃດ ໄປກໍແບບຄວາມຈຳເປັນແທ້ໆ. ນີ້ກໍຈະເປັນທາງຂຶ້ນວັດຈອມທອງ. ຖືວ່າໃນຂອບເຂດນີ້ ເສັ້ນທາງເພິ່ນກໍບໍ່ໄດ້ຂະຫຍາຍ ມີພຽງແຕ່ວ່າເພິ່ນໄດ້ມີການປັບປຸງທາງຍ່າງໃຫ້ກວ້າງຂຶ້ນຕື່ມ ແຕ່ລະຈຸດນີ້ເກືອບ 3 ແມັດພີ່ນ້ອງ ກໍຖືວ່າເປັນອີກໜຶ່ງ ເບິ່ງແລ້ວຖືວ່າກວ້າງຂວາງນີ້ ສະອາດງາມຕາພີ່ນ້ອງ. ຄືທາງເບື້ອງຂວາມືນີ້ກໍຈະເປັນທາງເຂົ້າຕະຫຼາດຫຼັກ 2 ຕະຫຼາດຫຼັກ 2 ເມືອງທ່າແຂກ ແຂວງຄຳມ່ວນນັ້ນເອງພີ່ນ້ອງ ເຊິ່ງເປັນຕະຫຼາດໃຫຍ່ໆ. ທີ່ຈິງແລ້ວຢູ່ໃນເມືອງທ່າແຂກນີ້ມີພຽງສາມຕະຫຼາດໃຫຍ່ເທົ່ານັ້ນ ນັ້ນກໍຄືຕະຫຼາດນາໂບ, ຕະຫຼາດຫຼັກ 2 ແລະ ຕະຫຼາດຫຼັກ 3. ຕະຫຼາດຫຼັກ 3 ນີ້ທີ່ຈິງແລ້ວເປັນຕະຫຼາດ ອັນນ່າ ຊື່ສຸກສົມບູນ ຊື່ຕະຫຼາດນະພີ່ນ້ອງ. ສ່ວນຕະຫຼາດເພັດມະນີກໍບໍ່ໃຫຍ່ປານໃດ ຢູ່ໃກ້ໆກັບຕະຫຼາດຫຼັກ 2 ເອງ. ຈຸດທາງເບື້ອງໜ້ານີ້ກໍຈະເປັນຈຸດວົງວຽນຫຼັກ 2 ຖ້າມີງານມີຫຍັງເນາະ ເພິ່ນກໍຈະໄດ້ມີການເປີດນ້ຳພຸ ຄືວ່າຈະເປັນສວຍງາມເລີຍ. ຈະພາທ່ານຜູ້ຊົມໄປທາງເບື້ອງນີ້ອີກໜ້ອຍໜຶ່ງກ່ອນພີ່ນ້ອງ ນີ້ ເພາະວ່າໃນຜ່ານມາກໍເຄີຍໄດ້ອັບເດດເທດສະບານເມືອງທ່າແຂກໃຫ້ທ່ານຜູ້ຊົມ ແຕ່ວ່າບໍ່ໄດ້ມາທາງເສັ້ນນີ້ ໄປທາງໜ້າພຸ້ນແຫຼະ ນີ້ ໄປທາງຕະຫຼາດຫຼັກ 3 ແຫຼະພີ່ນ້ອງ ຕະຫຼາດຫຼັກ 3. ໂອ້ຍ ລົມພັດ ລົມພັດກໍເປັນແບບອຸ່ນໆ ພີ່ນ້ອງເອີຍ ອາກາດຮ້ອນຫຼາຍ. ໂດຍລວມແລ້ວໃນມາທາງເບື້ອງນີ້ກໍຈະມີຫ້າງຮ້ານທີ່ວ່າປະເພດຂາຍປະເພດອາໄຫຼ່ ແລະ ສ້ອມແປງອື່ນໆ ຊຶ່ງມາເສັ້ນທາງ ຖະໜົນນີ້ກໍຈະເປັນຖະໜົນ 13 ໃຕ້ພີ່ນ້ອງ ຖະໜົນ 13 ໃຕ້ນັ້ນເອງ ທີ່ວ່າເລີ່ມຈາກວົງວຽນຫຼັກ 2 ພຸ້ນແຫຼະ ໄປຊື່ພຸ້ນກໍຈະໄປຊອດທາງສະຫວັນນະເຂດ ເຊກອງ ສາລະວັນ ຈຳປາສັກ ອັດຕະປື ທາງສາຍໃຕ້ນັ້ນເອງ. ນີ້ກໍຈະໄປຮອດທາງເບື້ອງໜ້ານີ້ແຫຼະພີ່ນ້ອງ ກໍຈະໄດ້ໂຄ້ງກັບ ໂຄ້ງກັບແລ້ວກໍໄປທາງ ອັນນ່າ ຫຼັກ 4 ກໍຈະໄດ້ກັບບ້ານພີ່ນ້ອງເອີຍ. ເປັນຈຸດລ້ຽວລົດ. ຈຸດລ້ຽວລົດ ໂຄ້ງກັບກ່ອນ. ສ່ວນຫຼາຍກໍຈະເປັນຫ້າງຮ້ານທີ່ຂາຍປະເພດເຄື່ອງເຟີນິເຈີ ສ້ອມແປງລົດ ອາໄຫຼ່ ແລະ ອື່ນໆ ໃນຖະໜົນເສັ້ນນີ້ ເປັນເຟີນິເຈີນີ້ພີ່ນ້ອງ. ເຂດນີ້ຈະເປັນບ້ານວຽງວິໄລພີ່ນ້ອງ ບ້ານວຽງວິໄລ ຕິດກັບເມືອງເຂື່ອນ. ອາກາດກໍຮ້ອນແທ້ໆ ພີ່ນ້ອງເອີຍ ຮ້ອນເອົາ. ກໍຖືວ່ານີ້ຈະເປັນຕະຫຼາດ ທາງເບື້ອງຫຼັງນີ້ຈະເປັນຕະຫຼາດເພັດມະນີ ຈະມີທາງເຂົ້າຢູ່ສາມທາງພີ່ນ້ອງ. ນີ້ເຂົ້ານີ້ກໍໄດ້ ເປັນຕະຫຼາດເພັດມະນີ ກໍບໍ່ໄດ້ເປັນຕະຫຼາດໃຫຍ່ປານໃດພີ່ນ້ອງ. ຕະຫຼາດໃຫຍ່ແທ້ແມ່ນຕະຫຼາດຫຼັກ 3 ຫຼັກ 2 ແລະ ຕະຫຼາດນາໂບ. ເລີ່ມຈາກຈຸດວົງວຽນຫຼັກ 2 ຈົນໄປຮອດໄຟແດງຫຼັກ 4 ນີ້ພີ່ນ້ອງ ເພິ່ນກໍໄດ້ມີການຂະຫຍາຍບ່າທາງອອກເບື້ອງລະ 3 ແມັດ ກໍຖືວ່າກວ້າງໃຫຍ່ພໍສົມຄວນ. ແຕ່ບັດນີ້ພີ່ນ້ອງ ກໍເຮັດໃຫ້ການຈະລາຈອນສັນຈອນຢູ່ຕາມເສັ້ນທາງນີ້ກໍບໍ່ໄດ້ແອອັດປານໃດ ເພາະວ່າຈາກເມື່ອກ່ອນສອງຊ່ອງຈະລາຈອນຕໍ່ເບື້ອງ ມາເປັນສາມຊ່ອງຈະລາຈອນຕໍ່ເບື້ອງ ກໍຄືວ່າທາງເບື້ອງນັ້ນກໍມີສາມຊ່ອງຈະລາຈອນ ທາງເບື້ອງນີ້ກໍມີສາມຊ່ອງຈະລາຈອນ ຫຼືວ່າສາມເລນນັ້ນເອງ. ແຕ່ສ່ວນຫຼາຍແລ້ວເຮົາກໍຈະແລ່ນໄດ້ຢູ່ໃນສອງເລນ ເພາະວ່າເບື້ອງຂອບນອກທີ່ເພິ່ນຂະຫຍາຍໃໝ່ຫັ້ນ ກໍຈະເປັນບາງຈຸດບາງບ່ອນເພິ່ນກໍໄດ້ມີການຈອດລົດນັ້ນເອງ ກໍເຮັດໃຫ້ທາງນີ້ເຮົາສາມາດແລ່ນໄດ້ສອງເລນ ກໍຖືວ່າເປັນອີກໜຶ່ງບາດກ້າວໃນບໍ່ສວຍງາມເດ້ພີ່ນ້ອງ. ພາຍຫຼັງທີ່ກໍ່ສ້າງສຳເລັດແລ້ວ ກໍຖືວ່າຍັງເປັນແຕ່ວຽກອະນາໄມເທົ່ານັ້ນ ທີ່ວ່າຈະສຳເລັດເສັ້ນທາງນີ້ ຫາກໍແລ້ວໃໝ່ໆ ໝາດໆ ຫວ່າງໜຶ່ງມານີ້ນະ ເດືອນນີ້ກໍເປັນເດືອນ 4 ແລ້ວຫວ່າງຊ່ວງເດືອນ 1 ຫັ້ນລະພີ່ນ້ອງ ເຊິ່ງເດືອນ 2 2026 ນັ້ນເອງ. ສັງເກດເບິ່ງ ສອງຟາກທາງເບື້ອງຊ້າຍເບື້ອງຂວາກວ້າງຂວາງຂຶ້ນຕື່ມ ເພາະວ່າບາງຈຸດກໍຍັງບໍ່ທັນໄດ້ອະນາໄມຊ້ຳ ຄືທ່ານຜູ້ຊົມເຫັນໃນນີ້. ຖືວ່າ ຖ້າວ່າເຮົາຈະໄປຄິວລົດທ່າແຂກ ເຂົ້າຮ່ອມນີ້ກໍໄດ້ເດີພີ່ນ້ອງ ນີ້ ເຂົ້າຮ່ອມນີ້ກໍໄດ້ ເຂົ້ານີ້ກໍໄດ້ ແຕ່ວ່າເຂົ້າໄດ້ທາງຖະໜົນເສັ້ນທາງ 13 ໃຕ້ເບື້ອງເທິງພຸ້ນກໍໄດ້ເຊັ່ນກັນ. ນີ້ ໂອ້ ຖືວ່ານ້ຳມັນນີ້ກໍຖືວ່າເພິ່ນເປີດປ້ຳຢູ່ເດ້ນີ້ ເປີດປ້ຳຢູ່. ພາຍຫຼັງສຳເລັດກໍ່ສ້າງທາງເສັ້ນນີ້ເປັນທີ່ຮຽບຮ້ອຍແລ້ວ ເພິ່ນກໍຈະມີການອະນາໄມນີ້ ກໍຖືວ່າ ໂອ້ ງາມຕາພີ່ນ້ອງ. ແຕ່ວ່າຊ່ວງນີ້ເພາະວ່າຍັງບໍ່ທັນສຳເລັດປານໃດ ມີບາງຈຸດບາງບ່ອນເພິ່ນກໍຍັງຈະມາເກັບຄືນອະນາໄມສອງຟາກທາງ ໂດຍສະເພາະແມ່ນນອກຈາກທາງຍ່າງນີ້ ເພິ່ນກໍໄດ້ມີການປັບນີ້ແລ້ວກໍສວຍງາມ. ຖ້າວ່າມາໃນຍາມມື້ຄືນກໍມີການໄຕ້ໄຟສະຫວ່າງແຈ້ງດີພີ່ນ້ອງ ໄຕ້ໄຟນີ້ກໍສະຫວ່າງແຈ້ງດີ ມາຍາມມື້ຄືນ ກໍສາມາດໄປຮັບຊົມຍ້ອນຫຼັງໄດ້ພີ່ນ້ອງ. ກໍຖືວ່າໃນທີມງານຊ່ອງສາວັນບ້ານນາກໍເຄີຍໄດ້ອັບເດດ ແລະ ເອົາລົງຊ່ອງເປັນທີ່ຮຽບຮ້ອຍໃນຍາມມື້ຄືນ. ໃນສະເພາະຈຸດນີ້ໄປ ເມື່ອກ່ອນເປັນທາງຢາງ ບັດນີ້ເພິ່ນກໍໄດ້ປັບປ່ຽນມາເປັນທາງຄອນກຣີດໝົດ. ນີ້ສອງ ເລີ່ມຈາກຈຸດນີ້ຈົນຮອດໄຟແດງພີ່ນ້ອງ ເພິ່ນໄດ້ກໍ່ສ້າງໃໝ່ນະພີ່ນ້ອງ ກໍ່ສ້າງໃໝ່ ປັບປ່ຽນໃໝ່. ດຽວໂທລະສັບດັງ. ວແລ້ວເດ້ ອອກມາຮອດໄຟແດງແລ້ວ. ຊື້ນົມ ໂອເຄ. ໄດ້ ນີ້ທ່ານຜູ້ຊົມເຫັນປ້າຍ ເຫັນບໍ່? ອອກຈາກອັນນ່າ ປ້າຍທີ່ທ່ານຜູ້ຊົມເຫັນນີ້ກະໄປດ່ານສາກົນນາເພົ້ານີ້ 146 ກິໂລ, ນະຄອນຫຼວງວຽງຈັນ 337 ກິໂລ ແລະ ນະຄອນປາກເຊ 335 ກິໂລ. ສະແດງວ່າຈາກນະຄອນຫຼວງວຽງຈັນໄປປາກເຊ ນັ້ນກໍຄືມາເຄິ່ງໜຶ່ງຢູ່ທ່າແຂກນີ້ເອງພີ່ນ້ອງ. ໄປວຽງຈັນ 337 ກິໂລ, ໄປປາກເຊແມ່ນ 335 ກິໂລ. ຖ້າວ່າໄປຊາຍແດນນາເພົ້າ ຊາຍແດນຫວຽດແມ່ນ 146 ກິໂລນີ້ ໂດຍລວມຈາກນີ້ແຫຼະ ໄຟແດງຫຼັກ 4 ນີ້ແຫຼະພີ່ນ້ອງ. ໂອ້ ຊື້ນົມ ຊື້ນົມໃຫ້ນ້ອງ ຈະເປັນໄຟແດງຫຼັກ 4 ພີ່ນ້ອງ. ໄປນີ້ກໍຈະໄປນະຄອນຫຼວງວຽງຈັນ ສ່ວນໄປໃຕ້ກໍລົງໄປປາກເຊນີ້ ຖະໜົນ 13 ໃຕ້ ຕາມສົມເດັດນີ້. ສ່ວນໄປຊື່ກໍພຸ້ນແຫຼະ ໄປຮອດອັນນ່າ ມະຫາໄຊ ຊາຍແດນນາເພົ້ານັ້ນເອງ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກໍນຳສະເໜີວິດີໂອຕົວນີ້ ຂໍຈົບເທົ່ານີ້ ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ.